ທຶນຫັ້ນນະ ມັນຫຼາຍແຮງ ແບບຫຼາຍແຮງໆເລີຍ ທັງທຶນໄປແລກປ່ຽນ ທັງທຶນໄປຮ່ວມ ໄປຝຶກອົບຮົມບໍ່ 5 ມື້ ໄປກອງປະຊຸມບໍ່ 2-3 ມື້ ຫຼືວ່າໄປແບບ 5 ອາທິດ ເດືອນໜຶ່ງ 3 ເດືອນ 4 ເດືອນ ປີໜຶ່ງ 2 ປີນະ ມັນມີຫຼາຍແຮງ ມີສຳລັບທຸກຄົນເລີຍຫັ້ນນະ. ສ່ວນໃຫຍ່ທີ່ເຫັນກໍໜ້າຈະເລີ່ມຕັ້ງແຕ່ອາຍຸ I think 15 years old ຄືແບບທຶນຕົວໄປອາເມລິກາສຳລັບອັນນັກຮຽນ ມ.ປາຍຫັ້ນນະ ແລະກໍຄືຕໍ່ໆໄປກໍຄືມີທຶນໃຫ້ຫຼາຍໆກຸ່ມອາຍຸແຮງ ແລະກໍຫຼາຍຂົງເຂດ ບໍ່ວ່າຈະເປັນດ້ານການສຶກສາ ເລື່ອງ health ຫຼືວ່າເລື່ອງອີ່ຫຍັງອີກເກາະ environment ຫຼືວ່າຫຼາຍໆຢ່າງເລີຍທີ່ແບບສາມາດໄປໄດ້ຫັ້ນນະ. ກະເຮົາກະຄືຢູ່ນີ້ເນາະ ຢູ່ນີ້ນະ ຢູ່ປາກເຊອາຄາເດມີເຮົານະ ໃນການສອນພາສາອັງກິດ ເຮົາກໍມີການສອນທັກສະພາວະຜູ້ນຳ ແລະແຖມເຮົາກໍຍັງແບບວ່າມີການແຊຂໍ້ມູນຕ່າງໆ ກ່ຽວກັບເລື່ອງທຶນເນາະ ຄືລ່າສຸດເຮົາກໍສອນໄປມື້ວານນີ້ຫວາ ໂອເຄ ມື້ວານນີ້ເນາະ ເປັນຫົວຂໍ້ກ່ຽວກັບ scholarship ເນາະ ກະຮູ້ສຶກວ່າເຊີໄພຣສ໌ຄືກັນທີ່ຫຼາຍໆຄົນຍັງບໍ່ທັນຮູ້ເລີຍວ່າ ເຮີ້ຍ ມັນມີ scholarship ຫວາ ແລະ scholarship ແບບເຮົາຊິໄດ້ຫຍັງແດ່ຈາກມັນປະມານນີ້ ແລະສາມາດໄປປະເທດໃດແດ່. ກະຖືວ່າຄລາສນັ້ນກະເປັນຄ້າຍໆກັບເປັນຄລາສທີ່ເປີດຫູເປີດຕາເນາະ ໃຫ້ກັບນັກຮຽນເຮົາຫຼາຍໆຄົນ ແລ້ວກະແບບໄດ້ເຫັນວ່າ ໂອເຄ ຫຼາຍຄົນກະແບບຢາກສະໝັກແຮງ ແບບສົນໃຈ ແຕ່ແບບພຽງແຕ່ບໍ່ຮູ້ວ່າມັນມີຢູ່ເນາະ. ໂຕນີ້ກະຮູ້ສຶກວ່າເປັນຄລາສທີ່ມ່ວນໄດ໋ມື້ວານນີ້. Wow, so impressed. ຮູ້ສຶກວ່າ ກອງເຊຍຫຼາຍແຮງຢູ່ທາງຫຼັງ. ຮູ້ສຶກວ່າສູນຫັ້ນນະເອື້ອຍ ແບບມີຄົບຈົບທຸກຢ່າງເລີຍເນາະ ມາໝ່ອງດຽວແລ້ວແບບເຮົາໄດ້ທຸກຢ່າງ ຄົບສຸດເລີຍ. ແມ່ນໆໆ. ແມ່ນ.